າບສະບາຍດີເພື່ອນໆທຸກຄົນເນາະ, ຕອນນີ້ກະຢູ່ກັບຂ້ອຍບ່າວແກ່ຄືເກົ່າເນາະ. ມື້ນີ້ກະບໍ່ມີຫຍັງຫຼາຍເນາະ, ຫຼາຍໆຄົນຄົງຢາກຊິຮູ້ເນາະວ່າຂ້ອຍເຮັດທຸລະກິດອີ່ຫຍັງເນາະ, ຈັ່ງແບບວ່າມີເງິນເຫຼືອກິນເຫຼືອໃຊ້ ຈົນບໍ່ມີຊິກິນ ຈົນບໍ່ມີຊິໃຊ້ເນາະ. ເຊິ່ງທຸລະກິດທີ່ຂ້ອຍເຮັດນີ້ກະຄືຮັບຈ້າງຕັດຫຍ້າເນາະ, ເຊິ່ງຄ່າຈ້າງກະປະມານ 100 ກວ່າລ້ານເນາະ. ນີ້ກະຈ້າງລູກນ້ອງມາເນາະ, ຈ້າງລູກນ້ອງມາ ຄ່າໂຕລູກນ້ອງນີ້ກະປະມານ ບໍ່ແມ່ນປະມານນະ 30 ລ້ານນະ ຄ່າໂຕລູກນ້ອງຈ້າງມາຕັດຫຍ້າ. ນີ້ກະຄືທຸລະກິດທີ່ຂ້ອຍແບບວ່າ ໂອເຄເນາະ, ຊິພາມາເບິ່ງວ່າທຸລະກິດຂ້ອຍມັນຕ້ອງເຮັດຫຍັງແດ່ເນາະ. ກ່ອນອື່ນເຮົາກໍຕ້ອງສະຕາດເຄື່ອງກ່ອນເນາະ. ນີ້ເນາະ ວິທີການສະຕາດເຄື່ອງເນາະ. ດຽວເຂົ້າມາເບິ່ງກ່ອນ ມາຣີວິວໄອ້ເຄື່ອງຕັດຫຍ້າກ່ອນເນາະ ວ່າມັນລຸ້ນໃດ. ອັນນີ້ກະເປັນຍີ່ຫໍ້ ຊ່າງຫົວມັນເຖາະ ຍີ່ຫໍ້ຫຍັງກະ. ນີ້ກໍວິທີການສະຕາດເນາະ, ສະຕາດກະເຮົາກົດວາວຕົວນີ້ເນາະ ຂຶ້ນມາ ກົດຂຶ້ນແມ່ນບໍ່? ກົດຂຶ້ນນີ້ເນາະ, ກົດຂຶ້ນແລ້ວກະຕົວນີ້ ເອົາຕົວນີ້ລົງມາເນາະ ລົງກະ ວ້າວ ໂອ້ໂຫ ແລ້ວພີ່ນ້ອງ. ດຽວ ເມື່ອກີ້ແຄ່ທົດສອບເຄື່ອງໃໝ່. ໂອເຄ ແຕ່ວ ນ້ຳມັນບໍ່ພໍບໍ່ຈັກ. ໂອ້ຍ ນ້ຳມັນບໍ່ພໍບໍ່ຈັກພີ່ນ້ອງ. ມັນຄືບໍ່ຕັນ. ເອົາ ມັນຄືບໍ່ຕັນ? ຮະ? ເປີດເລີຍເດ້. ເປີດຄ້າງໄວ້ ເປີດຄ້າງໄວ້. ໂອ້ ເປີດແລ້ວກໍປິດຊະກ່ອນ. ແນ່ ຫຼິ້ນຫຼາຍລະບົບອີກແລ້ວ. ວ່າຊິໂຊວິທີການຕັດຫຍ້າໃຫ້ເບິ່ງ. ສາຍມັນຍາວ ສາຍມັນຍາວ. ເຂົ້າຫໍ່ເຂົ້າ ນ້ຳມັນເບິດ ເຂົ້າຫໍ່. ວດແດ່ ມັນໄວໆແດ່. ເນາະ ຈ້າງລູກນ້ອງສາມຄົນມາ ແລ້ວເກັບຂີ້ເຫຍື້ອ ຕັດຫຍ້າ ແລ້ວກະຈ້າງມາອີກຄົນໜຶ່ງ ຈ້າງມາໃຫ້ນອນຫຼິ້ນ ຈ້າງມານອນຕາກພັດລົມຊື່ໆເນາະ. ເງິນເຫຼືອພີ່ນ້ອງເອີຍ ເຮັດຈັ່ງໃດລະ. ໂອເຄເນາະ ກະປິດຄລິບໄວ້ສ່ຳນີ້ເນາະ. ດຽວໄປຊ່ອຍລູກນ້ອງຕັດຫຍ້າກ່ອນ ກະບໍ່ມີຫຍັງຫຼາຍເນາະ. ຈັ່ງໃດກະຝາກກົດໄລ ກົດຕິດຕາມ ແລ້ວກະຢາກໃຫ້ຂ້ອຍເຮັດຄລິບອີ່ຫຍັງກະຄອມເມັນມາບອກເນາະ ເພາະວ່າແຕ່ລະມື້ກະນັ່ງຄຶດຢູ່ ກະບໍ່ຮູ້ຊິເຮັດຄລິບອີ່ຫຍັງເນາະ. ຈັ່ງໃດກະຢາກໃຫ້ເຮັດຄລິບອີ່ຫຍັງກະຄອມເມັນເຂົ້າມາບອກແດ່ເດີ. ໂອເຄ ພົບກັນໃໝ່ຄລິບໜ້າ ບາຍບາຍ. ສ່ວນການເລົ່າເລື່ອງກະມີພາກຕໍ່ແນ່ນອນ ແຕ່ກະຕອນນີ້ບໍ່ທັນວ່າງປານໃດເນາະ ຄາຕັດຫຍ້າຢູ່. ໂອເຄ ບາຍບາຍ ພົບກັນໃໝ່ຄລິບໜ້າເດີ.